ກິນເຂົ້າແລງນຳກັນເດີພີ່ນ້ອງ. ເຜັດບໍ່ຈ໊ະ? ລອງ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ພົບກັບບ່າວຝັ່ງຊ້າຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ພາພີ່ພານ້ອງມາກິນເຂົ້າແລງ ມີປີ້ງໝູ ໄຂ່ຈຽວ ຕຳແຕງພີ່ນ້ອງ ຂອງມັກ ຂອງແຊບ. ຕຳເທື່ອໃດກໍເບິດຕະຫຼອດເນາະ ຕຳຄູ່ມື້ໂລດພີ່ນ້ອງ ຄູ່ຄາບໂລດ. ເປັນແນວໃດແທ້ ຄືແຊບແທ້ເນາະພີ່ນ້ອງ. ມາ ມາ ຕຽມກັບເຂົ້າກັບປາມາກິນນຳກັນພີ່ນ້ອງເອີຍ. ຝົນກໍຊິຕົກແລ້ວ. ຟ້າຮ້ອງຫຶ່ນໆມາແລ້ວພີ່ນ້ອງ ກໍຊິໄດ້ດຳດອກນາບາດນີ້. ມາແລ້ວ ມາແລ້ວ. ແຊບເວີຍ. ເຜັດບໍ່? ເຜັດ ບໍ່ເຜັດ. ນະ ຄືເຊົ້າຮ້ອງອະພາກອະ ໝ່ອງໃດຍັງເປັ່ງປັງເປັ່ງປັງຢູ່ພີ່ນ້ອງ. ບໍ່ຕົກຈັກມາຈັກ. ມຶງກິນນ້ຳນຳ. ນ້ຳຝົນຕົກບໍ່? ເຜັດ ເປັນຄົນຕຳເດ້. ແລ້ວເຜັດຈັ່ງໃດ? ເຜັດ. ບໍ່ໄດ້ເຜັດຈ້ະ. ລົດໄຟມາທໍ່ດັງແທ້. ເອົາແວ່ນລົດໃສ່ເດ້. ໃສ່ພິກຈັກໜ້ອຍໜຶ່ງຄືເຜັດແທ້. 100 ໜ່ວຍ. ພິກ 100 ໜ່ວຍພຸ້ນ. ສະຫຼອງໄປດຳນາ. ໄດ້ດຳນາແລ້ວສະຫຼອງ. ມັນແຫ້ງແລ້ງເລີຍ ມັນຂີ້ເລີຍ. ຫິວເຂົ້າແຮງພີ່ນ້ອງ. ຫິວເຂົ້າແຮງຈົນບໍ່ປາກບໍ່ຄຳ. ກິນຕອນນັ້ນແລກໆ ຊິໃສ່ບະລຸມບຸມບຳເນາະ. ເມື່ອຍໂລກະພີ່ນ້ອງ ເລີຍຫິວເຂົ້າ. ຝົນບໍ່ຕົກຈັກເທື່ອ ດູດນ້ຳພາຍດຳເນາະ ນ້ຳໜອງສະດຳ. ໃຜວ່າງກໍໄປດຳນາຊ່ອຍບ່າວຝັ່ງຊ້າຍເດີ ມື້ອື່ນພີ່ນ້ອງ. ບ່ອນເກົ່າພີ່ນ້ອງເອີຍ. ທີ່ເກົ່າເວລາເດີມ. ຈັກບ່ອນໃດບ່ອນເກົ່າບໍ? ບ່າວຝັ່ງຊ້າຍຫຼິ້ນແຕ່ຂີ້ຕົມບໍ? ແຊບແຮງ ຕຳບັກແຕງມື້ໃດກະ ສົດນ້ຳ. ໂອ້ ເອົາເລື່ອງບໍ່ ຫຼືດອກໄຟ? ອາດຊິແມ່ນດອກໄຟ. ມັນເຫຼືອງນະ. ມັນກໍເລີຍວ່າຜ້າເຫຼືອງຊິແລ່ນເລີຍ. ແຕ່ວ່າເຫຼືອມແລ່ນແລ້ວ. ຂາຍຂາດອີກແລ້ວ ຕຳບັກແຕງມື້ນີ້ພີ່ນ້ອງເອີຍ ກ້ຽງອາລາດຄືເກົ່າ. ຄົນຕຳແຊບ. ບໍ່ແມ່ນຄົນຫິວເຂົ້າບໍ່? ໂລກາເມື່ອຍພີ່ນ້ອງ ຫິວເຂົ້າພ້ອມ. ທັງເຜັດທັງແຊບ. ອັນບໍ່ເຜັດກໍບໍ່ແຊບ. ເຮັດກິນແຊບເລີຍ. ເລີ່ມແລ້ວ ເລີ່ມອີ່ມບໍ່? ບໍ່ກະເປັນເລື່ອງໂດຍ ກ້ຽງແອດແສດເຈົ້າ. ຈົນໄດ້ສົດນ້ຳພີ່ນ້ອງເອີຍ ກິນຫຍັງກໍແຊບ ກ້ຽງເບິດທຸກຢ່າງ ເບິດທຸກຢ່າງ. ອັນນີ້ຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງ. ຂອບບຸນຂອບຄຸນທຸກທ່ານທີ່ເຂົ້າມາຮັບຊົມ. ຄັນມັກຄັນຮັກຄລິບນີ້ກໍຢ່າລືມຝາກໄລ້ ຝາກແຊ ຝາກຕິດຕາມ. ສ່ຳນີ້ແຫຼະພີ່ນ້ອງ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.